ສະບາຍດີເດີພໍ່ແມ່ພີ່ນ້ອງ FC ທຸກໆທ່ານ ບໍ່ວ່າຈະເປັນ FC ພາຍໃນ ແລະ ຕ່າງປະເທດ. ມື້ນີ້ມາພົບກັບຊ່ອງຢູທູບບ່າວສາຍຄຳເຊັ່ນເກົ່າເຊັ່ນເຄີຍແຫຼະພີ່ນ້ອງ. ມື້ນີ້ບ່າວສາຍຄຳມາແຕ່ຫຼັກ 35 ພີ່ນ້ອງ ໄປຊື້ລົດຖີບໄຟຟ້າໃຫ້ຫຼານ. ແຕ່ວ່າຕອນນີ້ບ່າວສາຍຄຳຮອດຕະຫຼາດໂຄກພີ່ນ້ອງ. ບ່າວສາຍຄຳຊິພາພີ່ນ້ອງ FC ທຸກໆທ່ານໄປເລາະເບິ່ງຕະຫຼາດໂຄກຕອນແລງໆ ພີ່ນ້ອງ ວ່າມັນຊິເປັນແນວໃດພີ່ນ້ອງ ຂາຍຫຍັງແດ່ພີ່ນ້ອງເອີຍ. ກ່ອນຊິເຂົ້າໄປຮັບຊົມຄລິບ ຝາກກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຊ່ອງບ່າວສາຍຄຳແດ່ເດີພີ່ນ້ອງເດີ ເພື່ອວ່າຊິເປັນອັນກຳລັງໃຈໃຫ້ບ່າວເຮັດຄລິບຕໍ່ໄປ. ໄປພີ່ນ້ອງ ໄປຮັບຊົມນຳກັນພີ່ນ້ອງ ບັນຍາກາດແລງໆ ພີ່ນ້ອງ. ບ່າວສາຍຄຳກະບໍ່ເຄີຍຈັກເທື່ອນະພີ່ນ້ອງ ບໍ່ເຄີຍຖ່າຍຄລິບອັນຕະຫຼາດໂຄກຈັກເທື່ອພີ່ນ້ອງເອີຍ. ວ່າມັນຊິເປັນແນວໃດພີ່ນ້ອງ ໄປຮັບຊົມພ້ອມກັນພີ່ນ້ອງ ໄປພີ່ນ້ອງໄປ. ອັນນີ້ກໍຊິເປັນອັນຕະຫຼາດໂຄກເດີພີ່ນ້ອງເດີ ຕະຫຼາດໂຄກທີ່ວ່າອັນເຂົາເຈົ້າມາຂາຍເຄື່ອງພີ່ນ້ອງ ຂາຍໜໍ່ໄມ້ຂາຍຫຍັງມີຄົບໝົດພີ່ນ້ອງເອີຍ. ບ່າວສາຍຄຳມີໂອກາດມາຖ່າຍຊ່ອງຢູທູບ ມີຄົບໝົດພີ່ນ້ອງເອີຍ ມີຄົບໝົດຂອງຢູ່ຂອງກິນ. ສ່ວນຫຼາຍຊິເປັນອັນຂອງປ່າຂອງດົງພີ່ນ້ອງເອີຍ. ອັນນີ້ກໍຊິເປັນອັນຖົ່ວພີ່ນ້ອງ ຖົ່ວດັກແດ້ບໍ່ພີ່ນ້ອງ. ແຕ່ວ່າຕອນແລງນີ້ຄົນຊິບໍ່ຫຼາຍພີ່ນ້ອງເອີຍ ຕອນແລງ ຄັນເປັນຊ່ວງບ່າຍໆນີ້ຄົນຊິຫຼາຍພີ່ນ້ອງ. ອັນນີ້ຊິເປັນອັນປ້ຳນ້ຳມັນພີ່ນ້ອງ ປ້ຳນ້ຳມັນຊັບມີໄຊພີ່ນ້ອງເອີຍ ກົງກັນຂ້າມ ກົງກັນຂ້າມກັບອັນຕະຫຼາດໂຄກພີ່ນ້ອງ. ບ່າວສາຍຄຳມາແຕ່ຫຼັກ 35 ມີໂອກາດມາຖ່າຍຄລິບໃຫ້ພີ່ນ້ອງເບິ່ງ ພີ່ນ້ອງຊົມນຳກັນເດີພີ່ນ້ອງເດີ. ສ່ວນຫຼາຍຄົນກໍຊິບໍ່ຫຼາຍປານໃດພີ່ນ້ອງ ເປັນອັນວັນເສົາວັນອາທິດນີ້ຄົນຊິຫຼາຍພີ່ນ້ອງເອີຍ. ສ່ວນວ່າວັນນັ້ນ ຈັນເຖິງສຸກນີ້ກໍຊິມີຢູ່ຄົນບາງຊ່ວງ. ຄັນວັນເສົາວັນອາທິດນີ້ຊິມີອັນພະນັກງານມີຫຍັງນະພີ່ນ້ອງ ຮັບການພະນັກງານນະ ເພິ່ນຊິມາອັນເລາະຊື້ ເພິ່ນຈອດຫຼາຍນະພີ່ນ້ອງເອີຍ. ອັນນີ້ຊິບໍ່ຄ່ອຍມີຄົນພີ່ນ້ອງ ເພາະວ່າມັນອັນຄ່ຳແດ່ນະພີ່ນ້ອງ. ຄັນເປັນວັນເສົາວັນອາທິດນີ້ຄົນຊິຫຼາຍພີ່ນ້ອງເອີຍ ພີ່ນ້ອງເດີ. ບໍລິເວນຕະຫຼາດໂຄກພີ່ນ້ອງ ກົງກັນຂ້າມກັບຕະຫຼາດ ອັນ ກົງກັນຂ້າມກັບມັນປ້ຳນ້ຳມັນຊັບມີໄຊພີ່ນ້ອງ. ອັນນີ້ຊິເປັນອັນສຸດຢູ່ໃນນີ້ພີ່ນ້ອງ. ລົດຫຼາຍພີ່ນ້ອງເອີຍ ລົດຫຼາຍ ເພິ່ນຖ່າຍຄລິບຫຼາຍກໍຢ້ານລົດຕຳພີ່ນ້ອງເອີຍ ບໍ່ລະວັງຫຼາຍກໍຊິຢ້ານພີ່ນ້ອງ. ຊິເປັນອັນທາງຕາເວັນອອກພີ່ນ້ອງ ຕະຫຼາດທາງຕາເວັນອອກ ຝັ່ງຕາເວັນອອກ. ຕະຫຼາດອັນໂຄກນີ້ພີ່ນ້ອງ ຕັ້ງຢູ່ອັນທາງເລກທີ 13 ເດ້ພີ່ນ້ອງເອີຍ ທາງລົງປາກເຊພີ່ນ້ອງເອີຍ. ແຕ່ສ່ວນຫຼາຍມັນຊິເປັນອັນເຂົາເຈົ້າມາຂາຍເຫັດປວກ ຍາມເຫັດປວກ ຍາມອັນເຫັດລະໂງກ ກໍມາຂາຍເຫັດລະໂງກ ເປັນຫວາຍ ເປັນກ້ວຍອ້ອຍນະພີ່ນ້ອງ. ເຊິ່ງວ່າບ້ານນາຊານແຫຼະພີ່ນ້ອງ ບ້ານໃກ້ເຮືອນຄຽງແຖວນີ້ແຫຼະພີ່ນ້ອງ ບ້ານປາໄຫຼ່ມາຂາຍພີ່ນ້ອງເອີຍ ຫຼືວ່າບ້ານວ່າສາຍຄຳ ແລະ ບ້ານນາຊານເພິ່ນມາຂາຍເນາະ. ມີຄົບໝົດພີ່ນ້ອງ ແຖວນີ້ມີຄົບໝົດ. ວ່າບ່າວກໍຊິບໍ່ໄດ້ຊື້ດອກ ບ່າວຊື້ມາແລ້ວ ຊື້ມາຫຼາຍ ຊື້ມາຫຼາຍແລ້ວພີ່ນ້ອງເອີຍ ເງິນກໍໝົດຫຼາຍແລ້ວ ກໍເລີຍບໍ່ໄດ້ຊື້.